ຊື້ຄັນໄດຖຽງເລີຍ. ບໍ່ມີແນວຊິໃສ່ ຮອດເກືອແປ້ງນົວຊິໃສ່ກໍຍັງບໍ່ມີ ໄປດາວເອົາ. ເກືອແປ້ງນົວໄປດາວ ດາວຫັ້ນແຫຼະ ໄປດາວ ບໍ່ມີເງິນ. ເງິນທີ່ນ້ອງຕິດໜີ້ອັນ 20 ກວ່າລ້ານ ຊິເຮັດຈັ່ງໃດ ຈັ່ງໃດສົ່ງຄືນໃຫ້ເຂົາ? ຄັນບໍ່ໄດ້ຊອມກໍເຂົ້າຄຸກເລີຍ. ແມ່ນ ລູກດຽວ. ແມ່ນ ເຮັດແນວໃດ ແລ້ວເຮົາບໍ່ມີເງິນ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບຕອນແລງມື້ນີ້ ຂ້ອຍກໍຊິພາມາເບິ່ງຄອບຄົວໜຶ່ງ ກໍຄືຄອບຄົວທີ່ຂ້ອນຂ້າງຍາກຈົນເນາະ ໃນໝູ່ບ້ານບ້ານປະລາຍ ເມືອງທ່າແຕງ ແຂວງເຊກອງ. ເພາະວ່າອັນມື້ນີ້ນີ້ເຮົາຂຶ້ນຈາກເຊກອງ ເຮົາຂຶ້ນມາຢາມພີ່ນ້ອງຢູ່ບ້ານປະລາຍ ກໍເລີຍເຫັນເຮືອນຫຼັງໜຶ່ງທີ່ຂ້ອນຂ້າງຍາກຈົນສຸດເນາະ ກໍເລີຍຢາກໄປຖາມໄປສຳພາດເນາະ. ແລ້ວເຮົາຊິບໍ່ຫຼາຍໃຈຫາງ ມີແຕ່ທຸກຄົນຕິດຕາມເບິ່ງນຳກັນເນາະ ວ່າເປັນຈັ່ງໃດການດຳເນີນຊີວິດຂອງເຂົາເຈົ້າ. ອັນນີ້ເຮືອນທີ່ເຮົາຈະໄປສຳພາດເນາະ ໄປເບິ່ງນຳກັນ. ແລ້ວກະດິນບ່ອນທີ່ເຂົາເຈົ້າຢູ່ກໍໜ້ອຍດຽວ ນີ້ໆ ເຮົາສັງເກດເບິ່ງແຫຼະ. ຕາມເຮົາສັງເກດເຮືອນຊານບ້ານຊ່ອງຂອງເຂົາເຈົ້ານີ້ ທຸກກວ່າເຮົາອີກ ຕາມເຮົາເບິ່ງເຮືອນນີ້ແຫຼະ. ແຕ່ເຮົາກໍບໍ່ແນ່ໃຈ ມີແຕ່ໄປຖາມເຂົາເຈົ້າເນາະ. ແລະ ກ່ອນເຮົາຊິມາຖາມມາສຳພາດເຂົາເຈົ້ານີ້ ເຮົາກໍມີສິ່ງຂອງທີ່ເຮົາຈະເອົາມາໃຫ້. ເຮົາຊື້ເຂົ້າປຸ້ນສອງມັດ ແລ້ວກະນ້ຳນົມແພັກໜຶ່ງ ຫຼືວ່າເລັກຕາຊອຍ. ຄັນໄດເຮືອນເພິ່ນ ຄືຄັນໄດຖຽງເລີຍ. ຈັ່ງໃດ ສະບາຍດີ. ສະບາຍດີອ້າຍ. ສະບາຍດີ. ສະບາຍດີ. ໂອ້ ນັ່ງຄົບໜ້າຄົບຕາເລີຍເນາະ. ມາເບິ່ງບັນຍາກາດໃນເຮືອນ. ອັນນີ້ຄືບ່ອນນອນຂອງເພິ່ນເນາະ. ວິຖີຊີວິດອ້າຍກັບເອື້ອຍນີ້ ເອື້ອຍຫຼືວ່ານ້ອງ. ທາງນີ້ກໍຈະເປັນເຮືອນຄົວ ລົງຈາກເຮືອນໃຫຍ່ແມ່ນເຮືອນຄົວ. ເພິ່ນກຳລັງຕົ້ມເຂົ້າ ຫຼືວ່າຂອງກິນ. ອັນນີ້ແມ່ນແມ່ເຖົ້າ ແມ່ເຖົ້າເພິ່ນປົງອັນໜໍ່ໄມ້. ແມ່ເຖົ້າເພິ່ນກຳລັງເຮັດກິນ ຕົ້ມໜໍ່ໄມ້. ໜໍ່ໄມ້ ກິນແຕ່ໜໍ່ໄມ້ເນາະ. ໜ້າຈະໄດ້ປະມານ 80 ປີແລ້ວເດ້. 80 ປີແລ້ວເດ້ ອາຍຸແມ່ເຖົ້າອັນນີ້. 80 ປີແລ້ວ ເຖົ້າແຮງ ແມ່ ແມ່ໄດ້ຍິນບໍ່? ແຕ່ລະມື້ກິນແຕ່ໜໍ່ໄມ້ເນາະ. ຫູໜວກ ບໍ່ໄດ້ຍິນ ຫູໜວກ ບໍ່ໄດ້ຍິນເດ້ ເຮົາຖາມນີ້. ກໍບໍ່ເປັນຫຍັງ ສູ້ໆເດີແມ່. ສູ້ໆເດີແມ່ເອີຍ. ບ່ອນໄວ້ເຄື່ອງ ເຂົາໃສ່ກະດົງມັດເອົາ. ຕອນນີ້ພວກເຮົາກໍໄດ້ຂຶ້ນມານັ່ງຢູ່ເທິງເຮືອນຂອງ ອັນ ນ້ອງຊາຍ ຫຼືວ່າອ້າຍ ກໍບໍ່ແນ່ໃຈ. ສ່ວນຜູ້ນີ້ນີ້ເປັນນ້ອງ ເປັນນ້ອງ ແມ່ນ ເປັນນ້ອງ ເພາະວ່າເຮົາກໍຢູ່ບ້ານດຽວກັນ ຢູ່ບ້ານດຽວກັນ ແຕ່ວ່າເພິ່ນລົງມາຮັບຈ້າງຢູ່ນີ້ ແລ້ວກໍມາສ້າງຄອບສ້າງຄົວຢູ່ນີ້ ກໍເລີຍວັນນີ້ແຫຼະມີໂອກາດເຮົາໄດ້ມາຢ້ຽມມາຢາມ ມາ ແມ່ນໆ ອັນ ທຳຄວາມຮູ້ຈັກອີກຄັ້ງ. ແມ່ນ ແລະ ກ່ອນອື່ນໝົດນີ້ ຢາກໃຫ້ທາງຄອບຄົວຂອງນ້ອງນີ້ແນະນຳຊື່ ເພື່ອໃຫ້ອັນນັ້ນ FC ໄດ້ຮູ້ຈັກ. ນ້ອງຊື່ບົວບໍ່? ຜູ້ນີ້ຊື່ບົວ ອັນນີ້ກໍຊື່ບົວ ນ້ອງຄົນບ້ານເຮົາກັນເອງນີ້ແຫຼະ. ແມ່ນ ແຕ່ວ່າເພິ່ນຍ້າຍໄປຢູ່ນີ້ເນາະ. ແມ່ນ ເລີຍເອົາຜົວທາງນີ້. ແມ່ນ ແລ້ວເປັນຈັ່ງໃດ ບໍ່ສະບາຍບໍ່? ສະບາຍ ບໍ່ສະບາຍແຫຼະ ເປັນໄຂ້ ເປັນໄຂ້ ເຈັບກະເພາະແດ່. ໂອ້ ເປັນໄຂ້ເຈັບກະເພາະ ໄຂ້ຈັກມື້? ໂອ້ຍ 4-5 ມື້ແລ້ວ 4-5 ມື້. ໄດ້ໄປກວດຢູ່ບໍ່? ບໍ່ໄດ້ໄປດອກ ບໍ່ມີເງິນບໍ່ມີຄຳ ຊິໄປແນວໃດໄດ້. ອໍ ໄດ້ຖ້າເບິ່ງ ຖ້າເບິ່ງແນວນີ້ແຫຼະ ມີເງິນມີຄຳ. ແລ້ວລູກນີ້ຈັກຄົນລວມທັງໝົດ? ສາມ ສາມ ສາມຄົນ. ໃນເຮືອນນີ້ຫົກຄົນລວມກັບ ອໍ ແມ່ໃຫຍ່. ອໍ ແລ້ວອ້າຍ ຫຼືວ່ານ້ອງຊື່ຈັ່ງໃດ? ເອີ ຊື່ສົມຫວັງ ຊື່ສົມຫວັງ. ເອີ ນາງບົວກັບອັນທ້າວສົມຫວັງ. ແລ້ວລູກສອງຄົນໄປໃສອີກຜູ້ໜຶ່ງ? ຜູ້ໜຶ່ງໄປທ່ຽວ ໄປທ່ຽວ. ໂອ້ ລູກສາວເບິດສາມບໍ່? ລູກສາວໝົດ. ອໍ ລູກສາວເບິດສາມ. ມີລູກສາວ. ອໍ ໄດ້ຮຽນໜັງສືຢູ່ບໍ່? ສອງຄົນຮຽນຢູ່. ອັນນີ້ຍັງບໍ່ທັນຮອດອາຍຸເນາະ. ອັນນີ້ຍັງບໍ່ທັນຮອດ 2 ປີ. ຮຽນ ປ.ກຽມ ຜູ້ໜຶ່ງ ອໍ ຮຽນ ປ.4 ປ.3 ປ.4 ນີ້ແຫຼະ. ແລ້ວຈັ່ງໃດການທຳມາຫາກິນ ດຳເນີນຊີວິດເປັນຈັ່ງໃດຂອງອ້າຍ ຫຼືນ້ອງ? ພໍຢູ່ພໍກິນຢູ່ບໍ່? ຕ້ອງບໍ່ ເອີ ຕ້ອງບໍ່ມີສັງຫັ້ນແຫຼະ ຮອດເຂົ້າຊິກິນກໍຍັງບໍ່ມີ. ໂອ້ ຍາກແຫຼະຢູ່ໃນເມືອງນີ້. ໃຄແນ່ຢູ່ບ້ານເຮົາອີກ ກິນມັນຕົ້ນນະຢູ່ບ້ານເຮົາ. ແມ່ນ ບ້ານເຮົາກໍທຸກຄືກັນ ຫາເງິນຫາຄຳກໍບໍ່ໄດ້ ໄປຮັບຈ້າງຮັບບາຍກໍບໍ່ມີໃຜເບິ່ງລູກຫຼານ. ແມ່ນ ໂອ້ ມີຜົວຢູ່ນຳນີ້ແຫຼະ. ອໍ ແລ້ວເຮືອນທີ່ສ້າງອັນນີ້ນີ້ຈັກປີແຫຼະ? 2019 ປີ. ອັນນີ້ອີກບໍ່ດົນນີ້ກໍໜ້າຈະແມ່ນເພແລ້ວ ໄປໝົດແລ້ວ ຫາເງິນຄຳກໍບໍ່ມີ ຊິເອົາເງິນໃສມາຊື້ສັງກະສີໃສ່. ແລ້ວອາຊີບຫຼັກໆທີ່ອ້າຍເຮັດວຽກຫຍັງ? ຕ້ອງບໍ່ມີສັງຫັ້ນແຫຼະ ມີແຕ່ຮັບຈ້າງຮັບບາຍຫັ້ນແຫຼະ. ຮັບຈ້າງ ດິນດອນກໍບໍ່ມີ. ອໍ ອ້າຍນ້ອງກໍບໍ່ມີ. ອໍ ມີແຕ່ຜູ້ດຽວຫັ້ນແຫຼະ. ອໍ ບໍ່ມີອ້າຍນ້ອງ. ບໍ່. ອໍ ແລ້ວພໍ່ແມ່ນີ້ຍັງຢູ່ບໍ່? ພໍ່ແມ່ ພໍ່ບໍ່ມີແລ້ວ ມີແຕ່ແມ່. ອໍ ຍັງແຕ່ແມ່ ເຖົ້າແລ້ວ. ອໍ ອາຍຸ 70-80 ນີ້ແຫຼະ. ເປັນຕາຍຕົ້ນເນາະ. ແມ່ນ ການໃຊ້ແຮງມີແຕ່ຫາເຊົ້າກິນຄ່ຳເນາະ. ເອີ ອໍ ນີ້ກໍຄືທາງນ້ອງສາວເພິ່ນກໍບໍ່ສະບາຍ ເພິ່ນກໍ ຄວາມຈິງເພິ່ນກໍຢາກເຂົ້າໂຮງໝໍ ຫຼືວ່າເຂົ້າໂຮງພະຍາບານ ແຕ່ວ່າບໍ່ມີເງິນເນາະນ້ອງ. ອັນນີ້ແມ່ນນ້ອງສາວຂອງບ່າວແຈັກ. ແມ່ນ ບ່າວແຈັກທີ່ເຄີຍໄປນຳພວກເຮົາ ໄປເຂົ້າປ່າ ອອກໄປຫາກິນໃນປ່າເລິກ. ແມ່ນ ບ່າວແຈັກກໍເປັນນາຍພານໃຫຍ່ຄືກັນເດ້. ແມ່ນ ປະມານນ້ອງສາວອອກຫາກິນ ແຕ່ວ່ານ້ອງສາວມາເອົາຜົວຢູ່ນີ້. ຕອນນີ້ອັນນ້ອງສອງຄົນກິນເຂົ້າແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນ. ບໍ່ມີຂອງກິນຂອງຢາກ. ເຫັນຢູ່ກຳລັງຕົ້ມ ກຳລັງຕົ້ມໜໍ່ໄມ້ໜໍ່ໝອກນັ້ນແຫຼະ. ອໍ ຕົ້ມໜໍ່ໄມ້. ເອີ ບໍ່ມີແນວຊິໃສ່ ຮອດເກືອແປ້ງນົວຊິໃສ່ກໍຍັງບໍ່ມີ ໄປດາວເອົາ. ອໍ ເກືອແປ້ງນົວໄປດາວ. ດາວຫັ້ນແຫຼະ ໄປດາວ ບໍ່ມີເງິນ ເຮັດບໍ່ໄດ້. ບັດເລື່ອງເຂົ້າປາອາຫານເດ ແຕ່ລະມື້ກິນຈັ່ງໃດ? ກິນອັນນັ້ນຫັ້ນແຫຼະ ກິນແຕ່ແຈ່ວແຕ່ຈຸ ກິນແຕ່ ເກືອ ກິນແຕ່ເກືອແປ້ງນົວ. ເອີ ກິນແຕ່ເກືອແປ້ງນົວນີ້ແຫຼະ ກິນແຕ່ແຈ່ວແຕ່ຈຸນີ້ແຫຼະ. ຕາຍຕົ້ນ ແນວເຮົາ ນ້ອງສາວນີ້ ຕົ້ນ ສັດສາວາສິ່ງກໍບໍ່ມີແລ້ວແນ່ແຖວນີ້ນີ້. ແມ່ນ ເຮົາຢູ່ແຖວໃນເມືອງນີ້ຫາຍາກ ຫາຍາກ ນອກຈາກເຮົາ ຫາກິນກໍຍາກ ເຮົາ ເອົາໄກສອນໃຫ້ ຈຶ່ງວ່າເຮົາໄດ້ກິນແນວແຊບເນາະ. ຄັນບໍ່ມີລະເງິນນະ ມັນບໍ່ໄດ້ກິນອີ່ສັງດອກ. ແມ່ນ ໃຕ້ຕົ້ນນ້ອງສາວນີ້ຢາກເຂົ້າໂຮງໝໍ ບໍ່ມີເງິນເນາະ. ບໍ່ມີເງິນ ເຂົ້າໂຮງໝໍບໍ່ມີເງິນເລີຍ. ເບິ່ງບ່ອນນອນບ່ອນຢູ່ນີ້ກະຂາດເຂີນຫຼາຍຢ່າງ ຜ້າຫົ່ມຜ້າປົກ. ແລ້ວເຮົາຢາກຖາມນ້ອງສອງຄົນນີ້ ເຮົາຢາກຖາມນ້ອງສອງຄົນນີ້ ບໍ່ໄດ້ຕິດໜີ້ເຂົາບໍ່? ໂອ້ ຕິດໜີ້ຕັ້ງ 20 ປາຍກວ່າລ້ານ. ແຕ່ເງິນ ເປີເຊັນອີກ ເງິນກໍເງິນເປີເຊັນ 20 ປາຍກວ່າລ້ານພຸ້ນແຫຼະຕິດໜີ້. ບໍ່ຕິດໜີ້ກໍບໍ່ໄດ້ກິນເຂົ້າ. ເອົາໄປໃຊ້ອີ່ຫຍັງ? ຊື້ເຂົ້າຫຼືວ່າຊື້ຫຍັງ? ຕິດໜີ້ຊື້ເຂົ້າ ຊື້ແປ້ງນົວນັ້ນແຫຼະ. ໂອ້ ໄປດາວເອົານຳເຂົາ ເຖິງເຈັບເຖິງເປັນນັ້ນແຫຼະ. ໃຫ້ດຽວນີ້ໝົດເລີຍ ບໍ່ໄດ້ເຂົ້າໂຮງໝໍໂຮງຢາ. ບໍ່ໄຫວ ນ້ອງເພິ່ນນັ່ງບໍ່ໄຫວກໍເລີຍຂໍນອນ. ເຈັບ ເຈັບແຮງສົງໄສ ເຈັບກະເພາະ ເຈັບນັ້ນ ເຮົາກໍບໍ່ຈັກເຈັບຕົວຈັກເປັນຕົວ ວ່າຊິໄປໂຮງໝໍໄປຢືມເງິນເຂົາກໍບໍ່ໄດ້ ເຂົາບໍ່ໃຫ້. ຕົ້ນນ້ອງນີ້ ໃຫ້ເພິ່ນບໍ່ສະບາຍ ລາວນັ່ງກໍບໍ່ໄດ້. ລາວບໍ່ມີ ບໍ່ມີອີ່ຫຼີ. ພວກເຮົາກໍທຸກຄືກັນ ແຕ່ວ່າພັດມາເບິ່ງເຮືອນຂອງອ້າຍນີ້ກໍເຫັນອົກເຫັນໃຈຄືກັນ. ແຕ່ວ່າເຮົານີ້ເຄີຍຜ່ານຄວາມຍາກລຳບາກ ຖ້າວ່າເຮົາໄດ້ເຫັນຄົນທີ່ລຳບາກກວ່າເຮົາ ເຮົາກໍຄິດວ່າອີ່ຕົນ. ແມ່ນ ແມ່ນ ເພາະວ່າເຮົາກໍເຄີຍຜ່ານທີ່ມັນລຳບາກ. ແມ່ນ ເຫັນຄົນທີ່ລຳບາກ ຄິດວ່າມີຫຍັງກໍເຮົາຢາກຕອບສະໜອງເລັກນ້ອຍຫັ້ນແຫຼະ ບໍ່ແມ່ນຊິຫຼາຍຫັ້ນນະ. ສ່ຳໃດເຮົາມີ ຄືວ່ານ້ຳໃຈຂອງພວກເຮົາ. ແມ່ນ ຄືພວກເຮົາສອງຄົນອັນນີ້ກໍລົງມາເຊກອງນີ້ ກໍມາປິ່ນປົວຮ່າງກາຍນີ້ແຫຼະ. ແມ່ນ ຮ່າງກາຍກໍບໍ່ສະບາຍ ຮ່າງກາຍບໍ່ແຂງແຮງ ເຈັບຄືກັນ ຫັ້ນແຫຼະ. ເຮົານີ້ກໍລົງປິ່ນປົວຢູ່ເຊກອງ 10 ປາຍກວ່າມື້ແລ້ວ ເຈັບອອດໆແອດໆ. ແຕ່ວ່າອີກຢ່າງຢາກໄປເບິ່ງວິຖີຊີວິດຂອງນ້ອງສອງຄົນເນາະ. ເບິ່ງແບບວ່າ ເພາະວ່າຄົນບ້ານດຽວກັນແຕ່ກ່ອນເນາະ ກໍເລີຍພາໃຫ້ພີ່ໆທຸກຄົນມາເບິ່ງວິຖີຊີວິດຂອງນ້ອງສອງຄົນເນາະ. ແລະນ້ອງຄົນນີ້ເພິ່ນບໍ່ສະບາຍ ລາວນັ່ງບໍ່ໄດ້. ຄວາມຈິງເຮົາກໍຢາກຊ່ອຍ ແຕ່ເຮົາກໍບໍ່ມີເນາະ ວ່າຫຍັງ. ແມ່ນໆ ຖ້າວ່າເຮົາມີເຮົາກໍຢາກຊ່ອຍເຫຼືອຢູ່. ແມ່ນ ເຮົາກໍບໍ່ມີ ເຮົາກໍບໍ່ວ່າສັງນະ ມັນບໍ່ມີຄືກັນ. ແລະເຮົາຊິມີນ້ຳຈິດນ້ຳໃຈເລັກນ້ອຍມາປະກອບສ່ວນໃຫ້ຄອບຄົວຂອງອ້າຍ ຫຼືວ່ານ້ອງ. ນີ້ ເຮົາຊື້ສອງຖົງ ອັນນີ້ຂອງບໍ່ເປືອກ ສ່ວນອັນນີ້ຂອງຂ້ອຍ ເອົາມາປະກອບໃຫ້ຄອບຄົວຂອງເພິ່ນ. ຂອບຄຸນ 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 ຊ່ວຍໃຫ້ສັ່ງ ບໍ່ມີແຫຼະ ເຮົາກໍບໍ່ມີຫຍັງຫຼາຍ. ຂອບໃຈ ຂອບໃຈແລ້ວ ແຕ່ສັ່ງກໍຂອບຄຸນແລ້ວ ສ່ຳນີ້ ນ້ຳໃຈສ່ຳນີ້ແຫຼະ ເຮົາມີ ຂອບໃຈ. ຢູ່ບ້ານເຮົາກໍຫຼາຍຄອບຄົວຄືກັນທີ່ທຸກຍາກ ແຕ່ວ່າເຮົາມາເບິ່ງຢູ່ນີ້ນີ້ກໍທຸກກວ່າຢູ່ບ້ານເຮົາອີກ ກໍເລີຍມີນ້ຳໃຈສ່ຳນີ້ມາປະກອບສ່ວນ ມາເບິ່ງວິຖີຊີວິດຢູ່ນີ້ ປ່ຽນບັນຍາກາດ. ກໍເຮົາຢາກຖາມອັນນ້ອງສອງຄົນ ເງິນທີ່ນ້ອງຕິດໜີ້ອັນ 20 ກວ່າລ້ານ ຊິເຮັດຈັ່ງໃດ ຈັ່ງໃດສົ່ງຄືນໃຫ້ເຂົາ? ຈັກແຫຼະ ມີແຕ່ຮັບຈ້າງຮັບບາຍແຫຼະ ຈຶ່ງໄດ້ສົ່ງ ຄັນບໍ່ໄດ້ຮັບຈ້າງຮັບບາຍກໍບໍ່ໄດ້ສົ່ງ. ແມ່ນ ມີແຕ່ເຂົ້າຄຸກຫັ້ນແຫຼະ. ແມ່ນ ຄັນບໍ່ໄດ້ສົ່ງກໍເຂົ້າຄຸກຫັ້ນແຫຼະ. ແມ່ນ ລູກດຽວ. ແມ່ນ ເຮັດແນວໃດ ແລ້ວເຮົາບໍ່ມີເງິນ. ນ້ອງສາວນີ້ລາວກໍບໍ່ສະບາຍ ຈັກແນວໃດເພິ່ນຊິສົ່ງຄືນຄ່າໜີ້ຄ່າສິນ. ຄັນບໍ່ໄດ້ຮັບຈ້າງຮັບບາຍກໍມີແຕ່ຍອມເຂົ້າຄຸກເລີຍ. ແມ່ນ ເຮັດແນວໃດ ຕາຍຕົ້ນອີ່ຫຼີຄົນ. ຕາຍຕົ້ນເນາະ. ຄັນພໍ່ແມ່ນີ້ເຂົ້າຄຸກນີ້ນ້ອງ ອັນລູກສອງຄົນປະຢູ່ໃສ? ສອງຄົນ ສາມຄົນ. ຢູ່ນຳໃຜກໍຢູ່. ຕິດປ້າຍອີກແລ້ວ ບັດນີ້ປະ. ເອົາ ຈັ່ງໃດກໍສູ້ໆ ຈັ່ງໃດກໍສູ້ເດີນ້ອງສອງຄົນເດີ. ພວກເຮົາກໍຍາກລຳບາກຄືກັນ ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ຫາເງິນໃຫ້ໄດ້ ມີຫຍັງກໍແບ່ງກັນກິນ ເຮົາກໍມີນ້ຳໃຈສ່ຳນີ້ ໂອ້ ເຈັບໜັກແຫຼະ ຈັ່ງໃດກໍຖ້າວ່າມີເງິນມີຫຍັງກໍພາໄປກວດຢູ່ໂຮງໝໍ ພາເມຍລາວໄປໂຮງໝໍແດ່ ຖ້າວ່າໜັກແຮງນີ້ ຢູ່ ບໍ່ມີເງິນ ເຮືອນກໍບໍ່ໄດ້ໃດ໋ ອັນຕະລາຍຄືກັນ. ເອົາ ເຮົາກໍມີແຕ່ສ່ຳນັ້ນແຫຼະ ຊິມາ ໃຈລະ ຖາມມາເບິ່ງ ຈັ່ງໃດກໍຂໍໃຫ້ຄອບຄົວຂອງອ້າຍນ້ອງສູ້ໄປນຳກັນ ຢ່າທໍ້ ເຖິງວ່າລຳບາກກໍຕາມ ຕ້ອງສູ້ ພໍໄດ້ຢູ່ລອດ ລ້ຽງລູກລ້ຽງຫຼານ. ເອົາ ຈັ່ງໃດກໍພວກເຮົາກໍຊິລານະ ຊິກັບເຮືອນ ບໍ່ມີສັງແລ້ວ ເຮົາກໍບໍ່ມີສັງ ຂອບໃຈ ຈັ່ງໃດກໍສູ້ໆ ຂໍເປັນກຳລັງໃຈໃຫ້ເດີ ເຮົາເປັນກຳລັງໃຈໃຫ້ ເຮົາກໍຊິບໍ່ມີເນາະ ຖ້າວ່າມີພີ່ໆເພິ່ນເຫັນອົກເຫັນໃຈກໍບໍ່ໝາຍວ່ານ້ອງເອີຍ ສອງຄົນ ຈັ່ງໃດກໍສູ້ໆ ຖ້າວ່າຄາໜີ້ຄາສິນຕິດໜີ້ເຂົາຫຼາຍກໍຂໍໃຫ້ສຸຂະພາບເຂັ້ມແຂງນີ້ແຫຼະ ຄືນ້ອງນີ້ຄືກັນ ເຈັບເປັນ ຄືແນວນັ້ນເດີ ຂອບໃຈ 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 ບໍ່ມີສັງ ເຮົາກໍບໍ່